ກຸ້ງແບບແໜ້ນໆເລີຍເນາະ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີທ່ານຜູ້ເບິ່ງເອີຍ. ສະບາຍດີທ່ານຜູ້ເບິ່ງ ທ່ານຜູ້ຊົມ ອີໂພ ທຸກຄົນ. ມື້ນີ້ຊິພາທຸກຄົນໄປກິນຕຳກຸ້ງ ເຊິ່ງວ່າເຮົາຊິສັ່ງມາຈາກຟູດແພນດ້າ ຟູດແພນດ້າ ແລ້ວກະ ໂອເຄ ໄປເລີ່ມສັ່ງນຳກັນເລີຍ. ໂອເຄເນາະ ເລີ່ມເຂົ້າຟູດແພນດ້າເລີຍ ຟູດແພນດ້າເລີຍ. ສັ່ງອາຫານ ຕ້ອງເລືອກຫຼາຍເນາະ ຮ້ານນີ້ແຫຼະດີແລ້ວ ເລືອກກິນຕຳເນາະ. ເຜັດໜ້ອຍ ບໍ່ຕ້ອງເຜັດຫຼາຍ ໄປ ກະ ຂໍອະໄພ ເພິ່ນກະຕາ ວິທີສຳເລັດການຊື້ ສັ່ງຊື້. ໂອເຄ ຈາກນັ້ນກະລໍຖ້າຜູ້ດຽວເນາະ ດຽວມື້ໜຶ່ງມັນກະຊິມາ ໄປເບິ່ງຕອນອາຫານມາເລີຍ. ໂອເຄເນາະ ເຊິ່ງໃນຕອນນີ້ອາຫານກໍມາຮອດໜ້າຕາເຮົາແລ້ວ ມາຮອດແລ້ວ ມາຮອດທີ່ນີ້ແລ້ວ ແຕ່ວ່າຂໍອະໄພເນາະ ແບບໜ້າຄືອີດຳໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ ດຳມາແລ້ວ. ໂອເຄ ເຮົາມາລອງຊິມເບິ່ງເລີຍເນາະ. ທຳມະດາເນາະ ມັນຕຳຢູ່ຮ້ານກໍຊິມີຜັກຫຼາຍໜ້ອຍໜຶ່ງກວ່າກຸ້ງເນາະ ແຕ່ກໍບໍ່ເປັນຫຍັງເນາະ ລາຄາມັນກະບໍ່ໄດ້ແພງເນາະ. ໂອເຄ ເຮົາມາລອງຊິມນຳກັນເລີຍ ນ້ຳລາຍໄຫຼແລ້ວດຽວນີ້ນະ. ເຊິ່ງໃນນີ້ເນາະ ເຂົາເຈົ້າກໍແຖມອັນນະ ແມ່ນໝາກຖົ່ວດິນ ແຕ່ພາສາໄທບໍ່ຮູ້ ໝາກຖົ່ວດິນ. ອັນນີ້ກໍກະທຽມຈຽວ ອັນນີ້ເປັນກະທຽມຈຽວ. ໂອເຄເນາະ ຢ່າງໜຶ່ງແລ້ວ ຄັນມັນເຜັດແລ້ວກໍຊິເອົາອັນນະ ເຂົ້າກັບເນາະ. ກຸ້ງແບບແໜ້ນໆເລີຍເນາະ. ຄືເນາະ ປະຢັດເງິນ. ໃນນີ້ກໍຊິມີຜັກກ້ານຈອງ ແລ້ວກໍຜັກກະຫຼ່ຳປີ ແລ້ວກໍຊິມີແມ່ນຫຍັງ ຜັກບົ້ງ ແລ້ວກໍກຸ້ງເນາະ. ຮູ້ສຶກວ່າມັນເຜັດໆເນາະ ຊ່ວງນີ້ກະເພາະບໍ່ຄ່ອຍຮັບເນາະ ຂໍອະນຸຍາດເອົາເຂົ້າໃສ່ເດີ ກິນເຂົ້າໄປນຳເລີຍເນາະ ອີ່ມເລີຍມື້ແລງອະ. ວ່າມັນຈວດຈາດຫຼາຍເນາະ ຈວດຈາດຫຼາຍ ເຜັດນະ. ແບບກິນເຜັດບໍ່ຄ່ອຍໄດ້ເລີຍເນາະ ແບບຈວດຈາດ ຈວດຈາດ. ຂໍອະໄພເນາະ ມັນອາດຊິບໍ່ໂຟກັສ ກໍບໍ່ເປັນຫຍັງເນາະ. ຜັດຫຼາຍ ເຜັດ. ດຽວວ່າເຜັດໜ້ອຍເນາະ. ກິນຄັບ. ກິນກັບກະທຽມຈຽວນີ້ແຫຼະ ຍອດ. ໄວ້ເນາະ ເຜັດ. ຊິພໍສ່ຳນີ້ເນາະ. ໂອເຄ ນີ້ເປັນຄຳສຸດທ້າຍຊະ ພໍແລ້ວເດີ ກິນບໍ່ໄຫວແລ້ວ ເຜັດ. ໂອເຄເນາະ ຖ້າມັກຄລິບວິດີໂອແນວນີ້ ຫຼືວ່າຢາກໃຫ້ກິນຫຍັງອີກກໍສາມາດຄອມເມັນມາເນາະ ຄອມເມັນມາໄດ້ເລີຍ. ໂອເຄເນາະ ສຳລັບຄລິບນີ້ກໍຈົບພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຢ່າລືມກົດໄລ like and share.